ປາແຫ້ງເລີຍ ມາສ່ຽວປາກ່ອນ. ປາມັນແຫ້ງລະ ເອົາອອກມາສ່ຽວ. ວັນຝົນຕົກບໍ່ໄດ້ໄປໃສ ມັນໄດ້ເຮັດງານທຳ. ນີ້ບໍ່ທັນແຫ້ງໂຕນີ້ ໂຕນີ້ແຫ້ງແລ້ວໂຕນີ້. ເຮັດປາແຫ້ງ ເຮັດໄປໃຫ້ພີ່ໃຫ້ນ້ອງກິນ ລອງເບິ່ງ ແຊບຢູ່ຕິ ແຊບຢູ່ເດ້ ຢ່າວ່າບໍ່ແຊບເດ້ ປາແຫ້ງນີ້ເດ້. ແຫ້ງປານນັ້ນກໍດີນະ ຫຼືວ່າມັນຈະແຫ້ງປານໃດກໍດີ ຫຼືວ່າມັນແດດຫຼືຈັ່ງໃດ. ເຮັດປາແຫ້ງ ເຮັດປາແຫ້ງ ສົ່ງໄປໃຫ້ພີ່ນ້ອງກິນ. ທຳການສ່ຽວກ່ອນ ສ່ຽວໃຫ້ແຫ້ງກ່ອນ. ບັດນີ້ຊິຕິດອັນນີ້ແລ້ວບັດນີ້ ນີ້ ສ່ຽວເພິ່ນກ່ອນ ສ່ຽວໃຫ້ແຫ້ງ. ມັນບໍ່ຢາກແຫ້ງດີປານໃດ ຟ້າມັນບໍ່ແດດ ຖ້າຕາກໆມາໄດ້ສາມມື້ແລ້ວເດ້. ແຕ່ໂຕນັ້ນຍັງລໍຖ້າຕາກອີກກ່ອນ. ໂຕນີ້ແຫ້ງ ຈັກໜ້ອຍມັນຊິເກີນແຫ້ງ ຕາກມັນພໍດີ ຢ້ານມັນຊິເກີນແຫ້ງວ່າຊັ້ນ. ອັນນີ້ພໍດີແລ້ວໂຕນີ້ ເຮັດຖົງກ່ອນ. ນີ້ ປາແຫ້ງ ປາແຫ້ງ ແຫ້ງພໍດີງາມນີ້ ແຫ້ງພໍດີກິນແລ້ວນີ້ ທາງໃນພໍດີງາມ. ແຕ່ຜູ້ໃດບໍ່ມັກ ມັກແຫ້ງຫຼາຍມັນແຂງຫົວ. ອັນນີ້ພໍດີກິນເລີຍ ໄປປີ້ງ ພໍດີເລີຍແຫຼະ. ແຫ້ງຫຼາຍ ຊີ້ນມັນຈະແຂງ. ປາເຣດແຊລມອນໂຕນີ້ ອັນເປັນເຣດແຊລມອນເດ້ໂຕນີ້ ປາເຣດ ປາເຂົາເຈົ້າກິນດິບເດ້ ປາອັນນີ້ນະ ປາເຂົາເຈົ້າກິນດິບ. ແຕ່ວ່າເຮົາມາເຮັດແຫ້ງກິນແຊບຄືກັນ. ຝາກໄປສອງບ້ານນີ້ ຄາລິຟໍເນຍກັບນອດຄາໂຣໄລນາ. ໂອ້ ບ້ານລັອກຟອດອີກເດ້ ໄປລັອກຟອດອີກ ໜ້ອຍໜຶ່ງ ໄປລັອກຟອດໜ້ອຍໜຶ່ງ. ເຮັດສາມຖົງ. ໂອ້ບອຍ little moist. Not too wet, moist. ເອົາໄປປີ້ງຊີມເບິ່ງຈັກຕອນກ່ອນ ແຊບບໍ່. ຊຸດນີ້ບໍ່ໄດ້ຊີມເທື່ອ. ຊຸດກ່ອນຫັ້ນຊີມແລ້ວແຊບ ຊຸດກ່ອນຫັ້ນຊີມແລ້ວແຊບລະ. ອັນນີ້ເອືອບຂີງຂ່າສີໄຄ ອັນນີ້ເອືອບຫອມແດງ ກະທຽມ ສີໄຄ ຕຳເຂົ້າກັນແລ້ວເອືອບ. ອັນນີ້ໂຕເອືອບ ໂຕໜຶ່ງເອືອບແຕ່ເກືອ ອັນໂຕຊຸດກ່ອນຫັ້ນເອືອບແຕ່ເກືອລະ ຊຸດກ່ອນຫັ້ນ. ຊຸດນີ້ເອືອບຫຼາຍຢ່າງ ອັນນ່າ ຂີງ ຂ່າກັບ ບໍ່ແມ່ນ ສີໄຄກັບ ອັນນ່າ ຫອມແດງ ຫອມກະທຽມ. ໂຕນີ້ເອືອບ ອັນນີ້ມາຕິດນີ້. ບໍ່ມີຕາສັ່ງ ບໍ່ໄດ້ສັ່ງດອກ ຈັບອັດມືເອົາ ມັນນ້ຳໜັກບໍ່ຈຳເປັນ. ອັນນັ້ນ ໂຕຕັດຢູ່ນີ້ມັນບໍ່ຢາກຄົມແລ້ວແມ ມັນດົນແລ້ວ ມັນໃຊ້ງານຫຼາຍປີເລີຍ ເອົາມີດແຊມຕັດເອົາ ຕັດຖົງນີ້ ມັນໃຊ້ງານຫຼາຍປີແລ້ວ ມັນເລີຍຊຳລຸດຊຸດໂຊມລະ. ມັນກໍອົດທົນຂະໜາດໃດ ເຄື່ອງໃຊ້ໂຕນີ້ ໃຊ້ມາດົນແລ້ວເດ້ ເກືອບ 10 ກວ່າປີແລ້ວເດ້ ໃຊ້ໂຕດຽວອັນນີ້ 10 ກວ່າປີແລ້ວ ໃຊ້ເພິ່ນສ່ຽວມານີ້ ຖືວ່າມັນໂອເຄແລ້ວ. ນີ້ໂຕຕັດມັນຢູ່ນີ້ ມີດມັນບໍ່ຢາກຄົມເລີຍ ນີ້ ມີດມັນບໍ່ຢາກຄົມເລີຍ ໂຕຕັດມັນ ເລີຍເອົາມີດແຊມຕັດເອົາຖົງກໍໄດ້. ປາຫະ ປາແຫ້ງ ປາຫະ ຄືໆ ເລີຍ. ເອົາໄວ້ກິນຕົວເອງເດ້. ເອົາໄວ້ກິນຕົວເອງເດ້. ຈະສົ້ມໜ່ວຍສ່ຽວ. ສົ້ມໜ່ວຍສ່ຽວ. ອັນນີ້ ຖົງນີ້ກໍຊື້ມາຂອງເຂົາເຈົ້າເດ້ ໂລລະ 10 ດອນນະ ໂລໃຫຍ່ໆຢູ່ນະ ໂລສ່ຳນີ້ນະ ໂລລະ 10 ດອນ ຖືກ ດີກວ່າໄປຊື້ໃນຕະຫຼາດໄດ໋ ຕະຫຼາດ 40 50 ດອນໄດ໋ນີ້ ຊື້ມານຳ ເຂົາເຈົ້າອໍເດີມາ ໄດ້ຮ່ວມເອົານຳເຂົາເຈົ້າ ເຈົ້າອໍເດີມາ ມັນມີສາຍສອງສາຍນີ້ເຫັນບໍ່? ສາຍນີ້ສາຍໃຫຍ່ນີ້ ສາຍໃຫຍ່ ສາຍນ້ອຍ ສາຍໃຫຍ່ນີ້ແຫຼະໂລລະ 10 ດອນ ແຕ່ວ່າສາຍນ້ອຍບໍ່ຮູ້ ບໍ່ເຖິງ 10 ດອນ ສາຍນ້ອຍນີ້ ໂລໜຶ່ງບໍ່ເຖິງ 10 ດອນດອກ ແຕ່ວ່າ 2 ໂລຫັ້ນປະມານ 17 18 ດອນ ສາຍນ້ອຍນີ້ນະ. ດີເດີ. ລໍຖ້າຊຸດນັ້ນແລ້ວກ່ອນ ຄ່ອຍຝາກບາດດຽວ ຝາກໃຫ້ພີ່ໃຫ້ນ້ອງກິນນີ້ແຫຼະ. ລໍຖ້າຊຸດນັ້ນແຫ້ງກ່ອນ ຝາກບາດດຽວ. ອັນນີ້ຕັດໄວ້ກິນຕົວເອງນີ້ແຫຼະ ເຮັດໄວ້ກິນຕົວເອງອັນນີ້. ຍາມເພິ່ນຢາກເອົາໄປວັດໄປວາ ມີກໍເອົານີ້ລະໄປ. ມັນໃສ່ໄວ້ກິນຕົວເອງ. ອັນນີ້ເຮົາຕາກແດດມັນຍັງ ເຂົ້າສະໝົກນັ້ນກໍໜ້າແຊບຄືກັນເດ້ ໂຕສະໝົກ ກໍແຊບຄືກັນ. ແຕ່ກ່ອນເຕົາສະໝົກກໍມີນະ ບັດແລ້ວລະຊອກຫາບໍ່ເຫັນ ຍ້າຍເຮືອນ ເຕົາສະໝົກນະ. ແຕ່ກ່ອນມີໝົດລະ ເຕົາສະໝົກນັ້ນ ປານັ້ນນະ ເຮັດໃຫ້ມັນສະໝົກກິນເອງ. ແຕ່ກ່ອນມັນສະໝົກກິນເອງນະ ສະໝົກປານີ້ ແຕ່ເຕົາສະໝົກສຽມອັນນີ້ບໍ່ໄດ້ເຮັດເລີຍ. ແລ້ວໄປ ແລ້ວໄປ. ຕົ້ນຫຍັງອັນນີ້ເນາະ? ເອົາແລ້ວຊຸດນີ້ ແລ້ວ ແລ້ວຊຸດນີ້ ແລ້ວ. ຊຸດ ເກັບໄວ້ຕູ້ຟຣີເຊີບັດນີ້ ເກັບໄວ້ໃນຟຣີເຊີບັດນີ້ ນີ້. ເກັບໄວ້ໃນຟຣີເຊີ ນີ້ແຫຼະ ຟຣີເຊີກໍຢູ່ນີ້ແຫຼະ. ເກັບປາໄວ້ກ່ອນ. ນີ້ຟຣີເຊີນີ້ ນີ້ຊຸດກ່ອນນີ້ ເຫັນແລ້ວຊຸດກ່ອນ ຫຼາຍ ເຮັດສອງສາມຊຸດແລ້ວນະ. ບັດນີ້ລໍຖ້າແຕ່ຟາກ ລໍຖ້າແຕ່ຟາກ. ລໍຖ້າຊຸດນັ້ນແລ້ວກ່ອນຈຶ່ງຊິຟາກ. ອັນນີ້ຊິບໍ່ຕາກ ອັນນີ້ເນຍ ອັນນີ້ໂຕເອື້ອມແລ້ວເດ້ນີ້ ເອື້ອມແລ້ວ ແຕ່ບໍ່ຕາກ ແຕ່ຊິເອົາໄວ້ປີ້ງກິນອັນນີ້ເລີຍ ແຊບ. ເອົາໃຫ້ພີ່ນ້ອງໄປເລີຍ ໃຫ້ເຂົາເຈົ້າໄປເລີຍ. ປິດໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່. ນີ້ເປັນນ້ຳແຂງຢູ່ນີ້ ເປັນນ້ຳແຂງຢູ່ນີ້. ໂອ້ໂຫ ມັນຕີບໍ່ເຂົ້າ. ນ້ຳຝົນມັນເຂົ້ານະ ມັນມີອາກາດເຂົ້າ ມັນເປັນອັນນີ້. ເປັນໄອອັນນີ້ ມັນມີອາກາດເຂົ້າ. ມັນບໍ່ແຈບ. ນີ້ ແຈບເລີຍ. ເດຍ ໂອເຄ ໂອເຄ ແລ້ວ ແລ້ວໆ ມື້ນີ້ບໍ່ໄດ້ໄປ ຝົນຕົກອີກລະ ຝົນຕົກອີກລະໜ້ອຍໜຶ່ງ. ວ່າຊິໄປໂລເບສບາຍພຸ້ນແຫຼະນີ້ ດຽວນີ້ຕົກກະຢ່າພຸ້ນແຫຼະນີ້ ໄປເບສບາຍພຸ້ນແຫຼະນີ້. ໄປເບິ່ງອັນນ່າ ໄມ້ໂກໂປ ໄມ້ແຄ້ນ ໄມ້ໂກໂປ ໄມ້ອັນນ່າ ມີຫຍັງເກາະ ແຮນໂດຂອງໂກໂປນີ້ນະ ຊິເອົາມາໃສ່. ອັນນີ້ໃສ່ສະຕິກເກີທີ່ໃສ່ເວລາເຮົາຍ້າຍມັນໃນ ໄປຕິດ ບໍ່ທັນຕິດບ່ອນນີ້ໄດ້ສະບາຍ. ແນວນີ້ນະ ຕິດເອົາໄດ້ແນວນີ້ ແມັກແນັດ ແມັກແນັດ. ບັດນີ້ຊິຍ້າຍແມັກແນັດອອກ ເວລາເດີນ ມັນມີແລ້ວ ມີຄົບຂອງໃຜຂອງມັນ ແຕ່ບໍ່ໄດ້ເອົາມາໃຊ້. ມັນມີອັນໜຶ່ງລະ ມີສອງອັນລະ ແຕ່ວ່າໃຫ້ລູກໄປອັນໜຶ່ງ ແຕ່ຊິໄປຊື້ເອົາເອງອີກອັນໜຶ່ງ. ດຽວນີ້ໄປໂລະເບິ່ງກ່ອນ. ໂອເຄ ເອົາ ໄປໂລະເບິ່ງເບສບາຍພຸ້ນແຫຼະ. ໂອເຄ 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 ນີ້ ຕູ້ຫຼັງບ້ານກະອີເມີເຈັນຊີ ເຮັດເອງ ເອງ ຕູ້ຫຼັງບ້ານກະອີເມີເຈັນຊີ ນີ້ ຍວງເກາະເອົາ ສະບາຍ. ໂອເຄ ໄປ ເຂົ້າໄປໃນ. ຮັລໂຫຼ ໂອ້ ເບົາຢາອີກແລ້ວ. ນີ້ຝົນຕົກຫາກໍເຊົ້ານີ້ ມື້ນີ້ສອງມື້ລະ ຫາກໍຢຸດ ຫາກໍແດດອອກ ສອງມື້ລະ. ຈະໄປເອົາຢາກ່ອນ ຢາສຳຄັນຊ້ຳ ຢາແກ້ປວດ ຢາສຳຄັນນີ້. ເຫັນບໍ່ເອົາແລ້ວ ມັນ ເຂົາວ່າເຮົາບໍ່ກິນຢາເຂົາ ເອົາຢາກ່ອນ ຢາສຳຄັນນີ້ ເປັນຢາແກ້ປວດ ອອກຊີໂຄໂດນ. ຝົນຢຸດລະ ແຕ່ຕັ້ງເຂົ້າມາອີກລະ ພຸ້ນ ຊິຢຸດບໍ່ໝົດມື້ນີ້. ເບິ່ງ ມັນເລີ່ມມີແດດອ່ອນໆອອກມາລະ ອາກາດອຸ່ນຂຶ້ນມາໜ້ອຍໜຶ່ງ ແຕ່ວ່າມັນຊິຢຸດເລີຍບໍ່? ຖ້າເບິ່ງມັນມື້ນີ້ມັນຊິຢຸດເລີຍບໍ່? ມັນບອກວ່າຍັງມື້ອື່ນມື້ຮືກໍຍັງມີຢູ່ເດ້. ໄລຍະທີ່ຫຼາຍຄັນມັນໄດ້ຕົກລະ ເປັນທິດສອງທິດກໍບໍ່ຢຸດ. ດຽວມື້ເຊົ້ານີ້ໄດ້ອັນນ່າ ຊິເອົາປາໄວ້ທ່ານໜຶ່ງ ໄດ້ທ່ານໄວ້ໂຕ ໄດ້ອັນໜຶ່ງອີກລະ ມື້ອື່ນພຸ້ນລະ ໄດ້ເຮັດອີກອັນໜຶ່ງ ປ່ອຍໃຫ້ມັນແຫ້ງອີກໜ້ອຍໜຶ່ງກ່ອນ. ເດ້ ກຳລັງອອກໄປວໍມາດ ຈະໄປເອົາຢາກ່ອນ. ເລີ່ມເອົານ້ຳລົງມາແລ້ວ. ດຽວຈອດລົດກ່ອນ ໃຫ້ເພິ່ນນຳລົງມາໃຫ້ກ່ອນໜ້ອຍໜຶ່ງ. ໂອ້ ໃຫ້ເພິ່ນເອົານ້ຳລົງມາໃຫ້ກ່ອນ. Telephone number 907301. ໄປເອົາຢາ ມາຮອດເບສບາຍພີ້ລະ ມາຮອດເບສບາຍ ນີ້ມາຊື້ຄັນເຊລຟີສຕິກຂອງອັນນະ ໃນກ້ອງໃໝ່ ກ້ອງໃໝ່ມັນບໍ່ທັນມີເຊລຟີສຕິກເທື່ອນີ້ ຍີ່ຫໍ້ນີ້ກ້ອງ 360 Pro S2 ກ້ອງໃໝ່ 360 Pro S2 ນີ້ ມາຊື້ອັນສະແຕນເຊລຟີຂອງມັນກັບສະແຕນ ມັນ include all in one. ມາໂລະເບິ່ງອັນເຮົາຊິງມັນພ້ອມ ມັນແຊວຊັບເປເຣດ ຕ້ອງໄດ້ spend ອີກ 200 ດອນລານະ ມັນຈຶ່ງຊິໄດ້ຄົບດຽວນີ້ນີ້. ໄດ້ order ເອົາອີກ ໄດ້ order ເອົາຢູ່ Amazon ອີກ order ເອົາຢູ່ Amazon ໃຫ້ພວກລູກກັນມັນເຮັດໃຫ້ກ່ອນ ໃຫ້ມັນ order ມາໃຫ້ Amazon ໃຫ້ລູກກັນເຮັດໃຫ້ກ່ອນ. ເອົາ ເອົາ ຝົນຕົກ ຝົນຕົກ ແລ້ວມັນຢຸດຝົນ ແລ້ວອາກາດມັນຮ້ອນນະ ມັນເອົາບາດນີ້ ນີ້ມັນຢຸດ ຝົນຢຸດ ອາກາດມັນອຸ່ນຂຶ້ນມາ ແລ້ວມັນຮ້ອນເລີຍໃນລົດ ຈອດລົດດຽວກໍຮ້ອນ. ນີ້ ມາ Best Buy ແລ້ວລະ ຊື້ລະ ໄດ້ລະ ແນວຢາກໄດ້ມື້ນີ້ ແຕ່ວ່າຍັງບໍ່ພໍໃຈ ຍັງບໍ່ພໍໃຈເທື່ອ ຍັງສອງຢ່າງ ຍັງຕົວ printer ກັບຕົວອັນ house ຕົວ capture ມັນນະ ຍັງບໍ່ພໍໃຈເທື່ອ. ຕ້ອງໄດ້ເສຍເງິນອີກ ຕ້ອງໄດ້ເສຍເງິນອີກ 200 ດອນລາ ຕ້ອງໄດ້ເສຍເງິນອີກ 200 ດອນລາ ມັນຈຶ່ງຊິແລ້ວໃຈ. ໄປ ດຽວນີ້ຊິກັບໄປເບິ່ງອັນນ່າ ໝາກຫຸ່ງກ່ອນ ຢາກກິນຕຳໝາກຫຸ່ງ. ເຮີ້ຍ 2 ອາທິດມາແລ້ວແມ່ ບໍ່ມີໝາກຫຸ່ງຂາຍແມ່ ຕາຍ ຢາກກິນຕຳໝາກຫຸ່ງໄດ້ 2 ທິດແລ້ວ ຍັງບໍ່ໄດ້ກິນເທື່ອດຽວນີ້ນີ້ ບໍ່ມີ ບໍ່ມີໝາກຫຸ່ງຂາຍ 2 ທິດແລ້ວ. ຊ່າງເປັນແຮະ ໄປຖາມມັນວ່າມັນບໍ່ shipment ເທື່ອ ມັນວ່າ something wrong ບໍ່ ມັນມີແມງໄມ້ກັດມັນ ແລ້ວມັນບໍ່ໃຫ້ເຂົ້າມາບໍ່ something wrong ແຫຼະ ມັນບໍ່ແມ່ນວ່າມັນບໍ່ shipment ເທື່ອ. ໄປຖາມມັນວ່າຢູ່ Walmart ມັນວ່າບໍ່ shipment ເທື່ອວ່າຊັ້ນ ບໍ່ shipment ຫຍັງໃດ ຊອກຫາມານີ້ເປັນອັນອາທິດປາຍ 2 ທິດແລ້ວ ມັນບໍ່ໄດ້ກິນນີ້ຫວ່າ ມັນບໍ່ມີນີ້ຫວ່າ ສຸຕັງບໍ່ມາບໍ່ຫວ່າ. ດຽວຊິໄປເບິ່ງອີກຕະຫຼາດລາວ ຕະຫຼາດໜຶ່ງ ບາງເທື່ອລາວມີ ຢາກກິນຕຳບັກຫຸ່ງ ແປກເດ້ຂ້ອຍນີ້ ຄັນຢາກກິນລະແປກເດ້ ຢາກກິນທັນໃຈເຂົາໄດ໋. ຢາກກິນຕຳບັກຫຸ່ງ ຈົນໄດ້ຊື້ໝາກແຕງເມືອຕັດໄວ້ນີ້ ເຫັນບໍ່ ຊື້ໝາກແຕງ ກໍບໍ່ໄດ້ກິນຕຳບັກຫຸ່ງ ກໍຊິໄດ້ກິນຕຳໝາກແຕງລະມື້ນີ້ນະ ນະ ບໍ່ໄດ້ກິນຕຳບັກຫຸ່ງ ກໍຊິໄດ້ກິນຕຳໝາກແຕງລະມື້ນີ້ ເພາະວ່າຢາກກິນສົ້ມແໝ My goodness ປ່ຽວປາກເລີຍ ເວົ້າມາກໍໄດ້ ສ່ຳກັບແມ່ມານພຸ້ນເດ້ ຄັນຂ້ອຍຢາກມາ ຕ່າງໝູ່ເດ້ ຢາກກິນສົ້ມນີ້ ຍັງວ່າຂາດສົ້ມບໍ່ໄດ້ນະ ຢູ່ເຮືອນນີ້ຕ້ອງມີໄວ້ນະ ມີຢູ່ສົ້ມມະຂາມປ້ອມ ມີຢູ່ສົ້ມມະຂາມປ້ອມ ຫາກຢາກກິນຕຳບັກຫຸ່ງນະ ຢາກກິນຕຳບັກຫຸ່ງບໍ່ຊື່ໆແຫຼະ. ບໍ່ໄດ້ກິນຕຳບັກຫຸ່ງມາເກືອບ 2 ທິດລະ ຕັ້ງແຕ່ຍ້າຍ ຕັ້ງແຕ່ມາແຕ່ອັນລັດລຸ່ມ ເທົ່າດຽວນີ້ກໍຍັງບໍ່ໄດ້ກິນເທື່ອຕຳບັກຫຸ່ງ ເພາະວ່າມັນບໍ່ມີບັກຫຸ່ງ ເຂົາບໍ່ຂາຍບັກຫຸ່ງ. ຊ່າງເປັນເວີຍເຮີ້ຍ ບັກຫຸ່ງຂາດເສີຍ. ໄປ ຊິໄປຮ້ານລາວ ຮ້ານລາວນະ ບາງເທື່ອລາວເອົາມາຢູ່ ບາງເທື່ອລາວເອົາມາຂາຍຢູ່ ບາງເທື່ອມີຢູ່ໃນຮ້ານລາວ ຫັ້ນຮູ້ຈັກ. ຍັງອີກສາມຮ້ານຍັງບໍ່ໄດ້ໄປດຽວນີ້ນະ ບາງເທື່ອເຂົາເຈົ້າມີ. ໄປເລາະເບິ່ງນີ້ລະມື້ນີ້ ຢາກກິນໄດ້ເຫັນແນວໃດ ຈຳເປັນແຫຼະ ໄປ. ລົດຕິດດຽວນີ້ ໂມງເຂົາເລີກການບໍ່ນີ້ ແມ່ນອີ່ຫຼີ ລົດຕິດນີ້ໂມງເຂົາເລີກການໂລດແຫຼະ. ພໍດີເຫຼືອສອງໜ່ວຍບັກຫຸ່ງ ຕາຍ ຄືບໍ່ທັນເຂົາ ຫາກິນຍາກແທ້ບັກຫຸ່ງນີ້. ພໍໄດ້ ໄດ້ກິນລະມື້ນີ້ນະ ໄປຊື້ບັກຫຸ່ງຫັ້ນ ກັບຊື້ອັນມະເຂືອ ມະເຂືອເຜາະຫັ້ນ ໝົດ 18 ດອນ. ຕື່ມໃສ່ອັນນ່າ ໝາກເຜັດອັນນ່າ ສົດໆໄປອີກ ໝົດ 33 ດອນ. ບໍ່ເຂົ້າຮ້ານເຂົາ ບໍ່ຊື້ຊ່ອຍເຂົາກໍບໍ່ໄດ້ຊື້ຊ່ອຍ ຊ່ອຍກັນໄປຊີ້ແຫຼະ. ໂອ້ ທຳມະດາໝາກເຜັດມີກິນຢູ່ ແຕ່ກໍໄດ້ຊື້ເຫັນມັນງາມຫັ້ນນາ ໄດ້ຊື້ໃໝ່ ຢ່າແຫຼະ ເປັນຫຍັງດອກ. ວ່າຊິເອົາ food stamp ຊື້ food stamp ກໍເຫຼືອແຕ່ 9 ດອນໜຶ່ງ. ໄປບ້ານ ໄດ້ກິນຕຳບັກຫຸ່ງແລ້ວບັດນີ້ ຕຳບັກຫຸ່ງ ປີ້ງເປັດກໍຍັງຢູ່ເດ້. ອດປາແຫ້ງໜ້ອຍໜຶ່ງ ເອົາປາແຫ້ງມາໃຫ້ເພິ່ນທອດໜ້ອຍໜຶ່ງ ມາຊີມເບິ່ງວ່າເພິ່ນເອືອບແຊບປານໃດ. ເອົາປາແຫ້ງມາທອດໜ້ອຍໜຶ່ງ ທອດຊີມເບິ່ງກ່ອນ ຈຶ່ງຊິຝາກໄປໃຫ້ພີ່ນ້ອງ. ຕົວເອງບໍ່ຊີມ ຈັກໜ້ອຍມັນເຄັມມັນຈາງ ເຂົ້າໄປເຂົາເວົ້າໃຫ້ນະ. ຕົວເອງເອົາມາທອດຊີມເບິ່ງກ່ອນນະ. ບາດນີ້ໃຫ້ເພິ່ນເອົາປາແຫ້ງມາທອດ ຕຳບັກຫຸ່ງ ປີ້ງເປັດກໍຍັງຢູ່ ກິນກັບແຄບໝູ ກິນກັບເຂົ້າ. ຢາກກິນຕຳບັກຫຸ່ງ ໂລະ ໄມ້ເຊລຟີກໍໄດ້. ໂອເຄ ມື້ນີ້ໃຊ້ສະເປັນເງິນຫຼາຍຢູ່ ສະເປັນເງິນເກືອບ 100 ດອນລະ ສະເປັນເງິນເກືອບ 100 ດອນລະ. ມື້ນີ້ອອກບ້ານນັ້ນແຫຼະ ບໍ່ຢາກອອກບ້ານ ອອກບ້ານບໍ່ໄດ້ ສະເປັນເງິນບັດຮ້ອຍ ບັດຮ້ອຍຊິຕາຍເດ້. ຫາບໍ່ທັນເດ້. ເຮົາກິນເງິນເດືອນນະ ເຮົາມະນຸດເງິນເດືອນເດ້ ເຮົາກິນເງິນເດືອນເດ້ ເຂົາກິນເງິນຊົ່ວໂມງເດ້. ເຂົາເບີກເປັນທິດໄດ໋ ເຮົາເດືອນໜຶ່ງເຮົາຈຶ່ງເບີກເທື່ອໜຶ່ງ. ກໍເລີຍວ່າໄດ້ປະຢັດໄດ້ຫັ້ນນະ ເດືອນໜຶ່ງເຮົາເບີກເທື່ອໜຶ່ງ. ຄັນເຮັດໂຮງງານ ເຮັດວຽກເຮັດການ ເຂົາເບີກອາທິດໜຶ່ງເທື່ອໜຶ່ງ. ສະໄໝເຮັດງານ ມັນໂອເຄເດ້ ມັນອາທິດໜຶ່ງເທື່ອໜຶ່ງໝູນໄດ້ສະບາຍ. ເດືອນໜຶ່ງເທື່ອໜຶ່ງ ມາກິນເງິນເດືອນນີ້ຕິ ເດືອນໜຶ່ງເທື່ອໜຶ່ງນີ້ມັນລຳບາກ ເກືອບບໍ່ພໍຈ່າຍ ຕ້ອງໄດ້ປະຢັດນະ ແຕ່ລະ ຕ້ອງໄດ້ປະຢັດຂະໜາດ ຈຶ່ງຊິພໍຈ່າຍ. ລົດຄັນນີ້ໄປຂຸດຫ້ວຍມາໄດ້ນີ້ເນາະ ໄປດິນນັ້ນມາໄດ້ນີ້ ລົດຄັນນີ້. ໂອເຄ ໂອ້ຍ ເຮືອນລະໄດ້ກິນລະຕຳບັກຫຸ່ງ. ແລ້ວຄວາມພະຍາຍາມນີ້ໄດ້ກິນຈົນໄດ້ ຄືຢາກກິນຕຳບັກຫຸ່ງນີ້ກິນຈົນໄດ້ເດີປຶ. ໄປຫາ ເກືອບບໍ່ມີຂາຍ ເຫຼືອສອງໜ່ວຍຄັບ ເກືອບບໍ່ມີຂາຍ. ບັກຫຸ່ງນີ້ປີ້ງເປັດຄືເກົ່າ. ອັນນີ້ປາທູນາແຫ້ງ ໂອໂນ ປາແຊລມອນແຫ້ງ ເອົາມາຊີມເບິ່ງ ຕາກ ກຳລັງຕາກຢູ່ ບໍ່ທັນແຫ້ງດີແທ້ເດີ. ມາຊີມເບິ່ງເຄັມຈາງມັນ. ນ້ຳຕົ້ມຊາກາ ກິນເພື່ອສຸຂະພາບ. ໂອ້ ຫຼາຍອັນກິນຢູ່ນະ ໂຕນີ້ ແຄບໝູ ມາແຕ່ລະລຸມ ຍັງກອບດີຢູ່ເວີຍ. ຄັກ ນີ້ປີ້ງເປັດທາບີ ປີ້ງເປັດທາບີນີ້ແຊບນົວຄັກນະ. ກິນເຂົ້າສວຍເລີຍນີ້ ຢາກກິນຕຳບັກຫຸ່ງ. ຍັງພຸ້ນ ໜຶ້ງໝົກປູໝົກປາຢູ່ພຸ້ນ ໜຶ້ງໝົກປູ ໝົກປູໝົກບັກເຜັດ ຍັງໜຶ້ງຢູ່ເຕົາພຸ້ນ. ອັນນັ້ນອາຫານແລງອັນນັ້ນນະ. ໂອ້ ຫຼາຍອັນກິນແທ້ເນາະ. ເຂົ້າຈີ່ປີ້ງ ບາເດີ ເຂົ້າຈີ່ປີ້ງທາບາເດີ ເຂົ້າຈີ່ປີ້ງ. ຢ້ານມັນຊິໝົດ ອັນນ່າ ມື້ອັນນ່າ ເອັກສະປາຍກ່ອນ ປີ້ງໄວ້ ໄດ້ກິນຕໍ່ໄປເລີຍນະ. ໂອເຄ ເອົາ ກິນເຂົ້າກ່ອນ ກິນຕຳບັກຫຸ່ງກ່ອນ ຢາກຕຳບັກຫຸ່ງແຮງ.